ປະທານປະເທດແຫ່ງ ສປປ ລາວ ໄດ້ເດີນທາງຢ້ຽມຢາມສາທາລະນະລັດເກົາຫຼີ ຫຼືວ່າເກົາຫຼີໃຕ້ຢ່າງເປັນທາງການ ແລະ ໄດ້ຮັບການຕ້ອນຮັບຢ່າງອົບອຸ່ນ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄື ປະທານປະເທດແຫ່ງ ສປປ ລາວ ເດີນທາງຢ້ຽມຢາມສາທາລະນະລັດເກົາຫຼີ ຫຼືວ່າເກົາຫຼີໃຕ້ຢ່າງເປັນທາງການ ແລະ ໄດ້ຮັບການຕ້ອນຮັບຢ່າງອົບອຸ່ນ. ເນື້ອໃນຂອງຂ່າວໄດ້ມາຈາກແຟນເພຈຄວາມສະຫງົບ ຫຼືວ່າ Lao Security News. ໂດຍການຕອບສະໜອງຕາມຄຳເຊື້ອເຊີນຂອງພະນະທ່ານ ລີແຈມາຢອງ ປະທານາທິບໍດີແຫ່ງເກົາຫຼີໃຕ້, ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ພ້ອມດ້ວຍພັນລະຍາ ໄດ້ນຳພາຄະນະຜູ້ແທນຂອງ ສປປ ລາວ ຢ້ຽມຢາມຢ່າງເປັນທາງການ ຢູ່ສາທາລະນະລັດເກົາຫຼີ ໃນລະຫວ່າງວັນທີ 14 ຫາ 15 ທັນວາ ປີ 2025 ເພື່ອສືບຕໍ່ໃນການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມລະຫວ່າງ ສປປ ລາວ ແລະ ສ ເກົາຫຼີໃຕ້ ໃຫ້ນັບມື້ນັບແໜ້ນແຟ້ນ ແລະ ກະຂະຫຍາຍຕົວຍິ່ງໆຂຶ້ນ. ເຊິ່ງການຢ້ຽມຢາມດັ່ງກ່າວໄດ້ມີຂຶ້ນໃນທ່າມກາງຂອງບັນຍາກາດທີ່ສອງປະເທດ ສປປ ລາວ ແລະ ສາທາລະນະລັດເກົາຫຼີ ພວມສະເຫຼີມສະຫຼອງສາຍພົວພັນທາງການທູດຄົບຮອບ 30 ປີ ໃນປີ 2025 ນີ້, ເຊິ່ງວ່າເລີ່ມຕົ້ນຕັ້ງແຕ່ວັນທີ 25 ຕຸລາ ປີ 1995 ຈົນເຖິງວັນທີ 25 ຕຸລາ ປີ 2025 ແລະ ເປັນການຢ້ຽມຢາມເກົາຫຼີໃຕ້ໃນຮອບ 12 ປີ ໃນລະດັບການນຳຂັ້ນສູງສຸດຂອງ ສປປ ລາວ. ໃນຕອນເຊົ້າຂອງວັນທີ 15 ທັນວາ ປີ 2025 ທີ່ທຳນຽບປະທານາທິບໍດີແຫ່ງເກົາຫຼີໃຕ້ ໄດ້ມີການພົບປະສອງຝ່າຍລະຫວ່າງພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ແລະ ພະນະທ່ານ ລີແຈມາຢັງ ປະທານາທິບໍດີແຫ່ງເກົາຫຼີໃຕ້, ໂດຍສອງຝ່າຍໄດ້ມີການປຶກສາຫາລືບັນຫາເພື່ອຊຸກຍູ້ການພົວພັນຮ່ວມມືສອງຝ່າຍ ໃຫ້ຂະຫຍາຍຕົວ ແລະ ແຕກດອກອອກຜົນຍິ່ງໆຂຶ້ນ. ໃນໂອກາດນີ້, ປະທານາທິບໍດີ ລີແຈມາຢອງ ໄດ້ຕີລາຄາສູງຕໍ່ການຢ້ຽມຢາມເປັນທາງການຢູ່ເກົາຫຼີໃຕ້ ໃນຄັ້ງນີ້ຂອງພະນະທ່ານ ທອງລຸນ ສີສຸລິດ ພ້ອມດ້ວຍພັນລະຍາ ແລະ ຄະນະຜູ້ແທນຂອງ ສປປ ລາວ, ເຊິ່ງໄດ້ກາຍເປັນຂີດໝາຍສຳຄັນທາງດ້ານປະຫວັດສາດຂອງການພົວພັນຮ່ວມມືລະຫວ່າງສາທາລະນະລັດເກົາຫຼີ ແລະ ກະ ສປປ ລາວ ຕະຫຼອດສາມທົດສະວັດທີ່ຜ່ານມາ. ໃນໂອກາດດຽວກັນ, ພະນະທ່ານປະທານປະເທດ ທອງລຸນ ສີສຸລິດ ໄດ້ສະແດງຄວາມຂອບໃຈເປັນຢ່າງສູງຕໍ່ກັບການຕ້ອນຮັບອັນອົບອຸ່ນ ແລະ ກະສົມກຽດໃຫ້ແກ່ຄະນະຜູ້ແທນລາວ, ພ້ອມທັງໄດ້ສະແດງຄວາມຊົມເຊີຍຢ່າງຈິງໃຈຕໍ່ກັບພະນະທ່ານ ລີແຈມາຢອງ ທີ່ໄດ້ຮັບການເລືອກຕັ້ງໃຫ້ດຳລົງຕຳແໜ່ງປະທານາທິບໍດີແຫ່ງປະເທດເກົາຫຼີໃຕ້ ໃນເດືອນມິຖຸນາ ປີ 2025 ແລະ ກະຜົນສຳເລັດການເປັນເຈົ້າພາບຈັດກອງປະຊຸມສຸດຍອດເອເປັກ 2025 ໃນເດືອນພະຈິກ ປີ 2025 ທີ່ຜ່ານມາ ແລະ ມີຄວາມຍິນດີທີ່ຈະສືບຕໍ່ເຮັດວຽກຢ່າງໃກ້ຊິດກັບພະນະທ່ານ ລີແຈມາຢອງ ເພື່ອສືບຕໍ່ຊຸກຍູ້ສົ່ງເສີມສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງເກົາຫຼີໃຕ້ ແລະ ລາວ ໃຫ້ພັດທະນາຂະຫຍາຍຕົວ ແລະ ກະເລິກເຊິ່ງຍິ່ງໆຂຶ້ນໃນຊຸມປີຕໍ່ໜ້າ. ໃນໂອກາດພົບປະຄັ້ງນີ້, ສອງຝ່າຍໄດ້ເຫັນດີເປັນເອກະພາບປະກາດຍົກລະດັບສາຍພົວພັນທາງການທູດລະຫວ່າງ ສປປ ລາວ ແລະ ສາທາລະນະລັດເກົາຫຼີຂຶ້ນເປັນຄູ່ຮ່ວມມືຮອບດ້ານ ຫຼືວ່າ Comprehensive Partnership ເພື່ອຍົກລະດັບການຮ່ວມມືຂອງສອງປະເທດໃນດ້ານຕ່າງໆໃຫ້ຂຶ້ນສູ່ລະດັບໃໝ່, ເພື່ອນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດລາວ ແລະ ເກົາຫຼີໃຕ້ໃຫ້ສູງກວ່າເກົ່າ, ກໍຄືເພື່ອພາລະກິດສັນຕິພາບ, ມິດຕະພາບ ແລະ ການຮ່ວມມື ເພື່ອການພັດທະນາຢ່າງຍືນຍົງໃນພາກພື້ນ ແລະ ກະໃນໂລກ. ນອກນັ້ນ, ທັງສອງຝ່າຍຍັງໄດ້ປຶກສາຫາລືຫຼາຍບັນຫາເພື່ອຍົກການຮ່ວມມື ເປັນຕົ້ນແມ່ນການຮ່ວມມືດ້ານເສດຖະກິດ, ການຄ້າ ແລະ ການລົງທຶນ, ການສຶກສາ, ການທ່ອງທ່ຽວ, ແຮງງານ ແລະ ການພັດທະນາພື້ນຖານໂຄງລ່າງ ແລະ ອື່ນໆ. ພິເສດ, ສອງຝ່າຍໄດ້ເປັນເອກະພາບທີ່ຈະຮ່ວມມືກັນຢ່າງໃກ້ຊິດໃນການແກ້ໄຂບັນຫາເລື່ອງຂອງການປາບປາມອາຊະຍາກຳຂ້າມຊາດ, ໂດຍສະເພາະການປາບປາມອາຊະຍາກຳທາງອອນລາຍ ແລະ ເຫັນດີໃຫ້ພາກສ່ວນທີ່ກ່ຽວຂ້ອງສອງຝ່າຍປຶກສາຫາລືການຮ່ວມມືລະອຽດໃນອະນາຄົດ. ໂອກາດນີ້, ພະນະທ່ານປະທານປະເທດ ທອງລຸນ ສີສຸລິດ ຍັງໄດ້ຕາງໜ້າໃຫ້ລັດຖະບານ ແລະ ປະຊາຊົນລາວ ໄດ້ສະແດງຄວາມຂອບໃຈເປັນຢ່າງສູງຕໍ່ການຮ່ວມມື ແລະ ສະໜັບສະໜູນອັນລ້ຳຄ່າຂອງລັດຖະບານ ແລະ ປະຊາຊົນເກົາຫຼີໃຕ້ໃນໄລຍະທີ່ຜ່ານມາ, ໂດຍຜ່ານບັນດາໂຄງການຊ່ວຍເຫຼືອທາງດ້ານການພັດທະນາ, ໂຄງການກູ້ຢືມຈາກກອງທຶນຮ່ວມມືທາງດ້ານການພັດທະນາເສດຖະກິດ ແລະ ໂຄງການພັດທະນາຊົນນະບົດຂອງລາວ, ໂຄງການ ແຊວມາອຸນດົງ ແລະ ກະໂຄງການອື່ນໆ ເພື່ອການພັດທະນາຂະແໜງສາທາລະນະສຸກ, ການເກັບກູ້ລະເບີດທີ່ຍັງບໍ່ທັນແຕກຢູ່ ສປປ ລາວ ແລະ ກະການພັດທະນາຊົນນະບົດ, ການພັດທະນາຊັບພະຍາກອນມະນຸດ ແລະ ອື່ນໆ ຢູ່ ສປປ ລາວ. ພິເສດແມ່ນການສະໜັບສະໜູນ ສປປ ລາວ ໃນການເປັນປະທານອາຊຽນໃນປີ 2024 ທີ່ຜ່ານມາ ໃຫ້ສຳເລັດຢ່າງຈົບງາມ. ພ້ອມນີ້, ພະນະທ່ານປະທານາທິບໍດີ ລີແຈມາຢອງ ໄດ້ສະແດງຄວາມຍິນດີທີ່ຈະສືບຕໍ່ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອ ສປປ ລາວ ໃນດ້ານແຮງງານ, ການສຶກສາ, ການພັດທະນາຊົນນະບົດ ແລະ ດ້ານອື່ນໆ, ກໍຄືການສະໜັບສະໜູນ ສປປ ລາວ ຜັນຂະຫຍາຍຍຸດທະສາດການເຊື່ອມໂຍງ ແລະ ກະການເຊື່ອມຈອດເຂົ້າກັບພາກພື້ນ ເພື່ອເປັນປະເທດຈາກທີ່ມີສະຖານະ ກໍຄືບໍ່ມີທາງອອກສູ່ທະເລ ໃຫ້ກາຍເປັນປະເທດທີ່ເຊື່ອມໂຍງກັບພາກພື້ນໃຫ້ສຳເລັດຕາມຄາດໝາຍ. ສອງຝ່າຍຍັງໄດ້ເຫັນດີເປັນເອກະພາບໃນການສ້າງເງື່ອນໄຂອຳນວຍຄວາມສະດວກໃຫ້ແກ່ນັກລົງທຶນລະຫວ່າງສອງປະເທດ ແລະ ການສະໜັບສະໜູນເຊິ່ງກັນແລະກັນໃນຂອບຂອງການຮ່ວມມືອາຊຽນ ແລະ ເກົາຫຼີໃຕ້ ແລະ ແມ່ນ້ຳຂອງ ແລະ ເກົາຫຼີໃຕ້. ພາຍຫຼັງການພົບປະສອງຝ່າຍດັ່ງກ່າວ, ພະນະທ່ານ ທອງລຸນ ສີສຸລິດ, ພະນະທ່ານ ລີ ແຈມາຢອງ ຍັງໄດ້ເຂົ້າຮ່ວມເປັນສັກຂີພິຍານໃນການລົງນາມເອກະສານການຮ່ວມມືລະຫວ່າງລາວ ແລະ ເກົາຫຼີໃຕ້ ຈຳນວນສາມສະບັບ ໃນຂົງເຂດຂອງວຽກງານໄອຍະການ ແລະ ແຮງງານ. ໃນໂອກາດການຢ້ຽມຢາມເກົາຫຼີໃຕ້ໃນຄັ້ງນີ້, ພະນະທ່ານ ທອງລຸນ ສີສຸລິດ ຍັງໄດ້ຮັບການເຂົ້າຢ້ຽມຄຳນັບຂອງປະທານສະມາຊິກມິດຕະພາບເກົາຫຼີໃຕ້ ແລະ ລາວ ແລະ ກໍປະທານກຸ່ມບໍລິສັດບູຢອງ ຈຳກັດອີກດ້ວຍເນາະ. ທັງໝົດກໍຄືເນື້ອໃນຂອງຂ່າວທີ່ເຮົາເກັບມາເລົ່າສູ່ຟັງ ເລື່ອງຂອງການຢ້ຽມຢາມຢ່າງເປັນທາງການຂອງພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ໄປຢ້ຽມຢາມເກົາຫຼີໃຕ້ ຫຼືວ່າສາທາລະນະລັດເກົາຫຼີໃຕ້ຢ່າງເປັນທາງການ, ຖືວ່າໄດ້ຮັບການຕ້ອນຮັບຢ່າງອົບອຸ່ນເນາະ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ທ່ານໃດທີ່ມັກດື່ມເຫຼົ້າດື່ມເບຍໜັກໆ, ຢ່າລືມປົກປ້ອງຕັບ ແລະ ຟື້ນຟູເຊວຕັບແບບເລັ່ງດ່ວນ ດ້ວຍຜະລິດຕະພັນ ດີພລັສ ໂຕນີ້ແກ້ເມົາຄ້າງໃນໂຕ, ມີເກັບເງິນປາຍທາງ. ຂ່າວສານທີ່ຫຼາກຫຼາຍ ນຳສະເໜີໄດ້ໂດນໃຈ ວິເຄາະຕົງປະເດັນ ແຖມເນື້ອຫາກໍຟັງງ່າຍ ອັບເດດຂ່າວລາວທຸກແບບທຸກສະໄຕ ຟັງກັນສະບາຍສະບາຍ ທີ່ຊ່ອງ Time to Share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  ລາວ ຄົບເຄື່ອງເລື່ອງຂ່າວຄົນລາວແທ້ໆນຳສະເໜີ ລົງຄລິບໃໝ່ທຸກວັນ ເປີດມາເມື່ອໃດກໍໄດ້ເຈີ ໃຫ້ຊົມກັນຟຣີໆ ເສີບສິ່ງດີໆໃຫ້ສະເໝີ ຂ່າວລາວຍຸກໃໝ່ ໄວ້ໃຈ Time to Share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  ລາວ ລາວ ພົບກັນທຸກຊ່ອງທາງ ລົງຄລິບແບບຈຸໃຈ ທີ່ YouTube ກໍດູໄດ້ ທຸກໄວທຸກຍຸກ ທີ່ Facebook ກໍມີຂ່າວທີ່ຫຼາກຫຼາຍ ທີ່ TikTok ກໍວິເຄາະກະຊັບໃຫຍ່ ຂ່າວລາວຍຸກໃໝ່ ໄວ້ໃຈ Time to Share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  ລາວ ລາວ Time to Share Time to Share Time to Share ລາວ ຂ່າວລາວຍຸກໃໝ່ ໄວ້ໃຈ Time to Share Time to Share ລາວ ຄົບເຄື່ອງເລື່ອງຂ່າວຄົນລາວແທ້ໆນຳສະເໜີ ລົງຄລິບໃໝ່ທຸກວັນ ເປີດມາເມື່ອໃດກໍໄດ້ເຈີ ໃຫ້ຊົມກັນຟຣີໆ ເສີບສິ່ງດີໆໃຫ້ສະເໝີ ຂ່າວລາວຍຸກໃໝ່ ໄວ້ໃຈ Time to Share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  ລາວ ລາວ ພົບກັນທຸກຊ່ອງທາງ ລົງຄລິບແບບຈຸໃຈ ທີ່ YouTube ກໍດູໄດ້ ທຸກໄວທຸກຍຸກ ທີ່ Facebook ກໍມີຂ່າວທີ່ຫຼາກຫຼາຍ ທີ່ TikTok ກໍວິເຄາະກະຊັບໃຫຍ່ ຂ່າວລາວຍຸກໃໝ່ ໄວ້ໃຈ Time to Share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  ລາວ ລາວ Time to Share Time to Share Time to Share ລາວ ຂ່າວລາວຍຸກໃໝ່ ໄວ້ໃຈ Time to Share Time to Share ລາວ ລາວ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.